ສຳບາຍດີເຈົ້າ, ມື້ນີ້ມາພົບກັບຊ່ອງບ່າວຜູ້ໄທເຊໂປນອີກຄືເກົ່າພີ່ນ້ອງເອີຍ. ມື້ນີ້ກໍຄືເກົ່າຫັ້ນລະ ຫາຢູ່ຫາກິນຄືເກົ່າ. ຫຼັງຈາກເລີກວຽກເລີກງານມາ ເຮົາກໍບໍ່ໄດ້ຢູ່ດອກ ຫາຊອກໆແຊກໆແຖວປ່ານີ້ແຫຼະ. ມື້ນີ້ກໍມາຫາຈອບຍິງນົກເຈົ້າພີ່ນ້ອງເອີຍ. ເພາະວ່າຊ່ວງນີ້ກໍນ້ຳຄອນແລ້ວ ມັນກໍໜ້າຈະໄດ້ຢູ່. ໄປເບິ່ງກັນເລີຍພີ່ນ້ອງ. ນີ້ກໍນາຂອງເຂົາເຈົ້າກ່ຽວມາແລ້ວພີ່ນ້ອງເອີຍ. ເພິ່ນກໍເກັບກ່ຽວໄປໝົດແລ້ວ ເຂົ້າກໍໄດ້. ຊ່ວງນີ້ກໍມັນເປັນລະດູໜາວແລ້ວພີ່ນ້ອງ. ໂອ້ ທາງໜູນີ້ກໍທ່ຽວຢູ່ໃດ໋ ທ່ຽວຢູ່ທາງໜູ. ພຸ້ນແຫຼະ ເດິກໆ ພຸ້ນແຫຼະ ເຮົາຈຶ່ງມາການ. ແຕ່ວ່າແລງມາມີເອາະ ໜູນີ້ກໍໄດ້. ໄປ ນີ້ ແຄມນາແກ່ນຂີ້ຂຸຍໜູທັງໝົດແລ້ວນີ້. ໄປ ໄປ. ຮຽບຮ້ອຍເຈົ້າເອີຍ ເປັນນົກຍ່າງເນາະ. ຢ່ານຳມາກັນເດີພີ່ນ້ອງເດີ. ນີ້ກໍຄືການຫາຢູ່ຫາກິນຂອງໄທເຮົາເນາະ ແຖວບ້ານນອກບ້ານນາເຮົາ ມີຫາມີເຮັດແນວນີ້ ເພິ່ນມີໄດ້ກິນພີ່ນ້ອງເອີຍ. ເອົາ ໄດ້ລະໜຶ່ງແຕ້ມພີ່ນ້ອງເອີຍ ຫາຈອບໂຕຕໍ່ໄປ. ໄປກັນຕໍ່ພີ່ນ້ອງ. ນີ້ກໍຄືໝ່ອງຈຸດທີ່ເຮົາຊຸມຍິງເມື່ອກີ້ນີ້ເນາະ ບ່ອນນົກຍ່າງຂາວລົງມາກິນປານ້ອຍ. ແຖວເຂດນີ້ນີ້ກໍໜູຫຼາຍອີ່ຫຼີແຫຼະພີ່ນ້ອງເອີຍ. ນີ້ເຮົາກໍເຮົາປ່າຕໍ່ ເຮົາລະຈະເຮົາປ່າຕໍ່ບາດນີ້. ເຮົາໄປຫາຍິງກະເຫາະກະແຕຕໍ່ບາດນີ້. ໄປຕິດຕາມກັນເລີຍ ເຂົ້າໄປເລີຍ. ວ່າມັນຈະພໍບໍ່ ລະເຫັນບໍ່? ບາງທີມັນໜ້າຈະເຫັນໄກ່ປ່າພີ່ນ້ອງເອີຍ ຍາມແລງໆ. ຫົກພໍສົມຄວນລະປານີ້ກະ ໄປຕໍ່ ຫົກກໍໄດ້. ປ່າຫົກພຸ້ນລະເຈົ້າເອີຍ. ຄ່ອຍຍ່າງເລາະໄປ. ມື້ນີ້ເຮົາກະເລີຍຈະໄປຢາມແຮວ ເຮົາເຮັດແຕ່ຫ້ອງປ່ອງນັ້ນເລີຍ ເພາະວ່າຕັ້ງແຕ່ເຮັດມາກໍບໍ່ໄດ້ໄປຢາມເລີຍເຈົ້າ. ໄປ ໄປ ໄປ. ນີ້ກໍເຄີຍຈະຄ່ຳແລ້ວພີ່ນ້ອງເອີຍ ປະມານ 4 ໂມງ. ຫົກ ເກາະ ມ່ວນປ່າມ່ວນດົງໄປເລີຍເຈົ້າເອີຍ. ປົກກະຕິມັນຕ້ອງເຫັນນົກກົດແຖວນີ້. ມ່ວນປ່າມ່ວນດົງນຳກັນເດີເຈົ້າ ມື້ນີ້. ເອີ ເກາະພໍພື້ນບັດນີ້. ໂມງ 8 ແລ້ວບັດນີ້ ເວົ້າດັງບໍ່ໄດ້ເດີເຈົ້າ ຫາລ່າສັດ ເວົ້າດັງບໍ່ໄດ້ຍິນແທ້ໆດອກ. ໂອ້ ຕົ້ນໄມ້ດູ່ນີ້ ງາມໆເລີຍ. ເອີ ກໍໄຜ່. ໄປທາງໃດບາດ? ຫົກຢູ່ເດີບາດນີ້. ພາມາປົນມ່ວນປ່າມ່ວນດົງແລ້ວບາດນີ້. ຊອກທາງອອກພີ້ເລີຍ. ເອີ ແວ່ໄປເບິ່ງແຮວເຮົາກ່ອນ ຖືກຢູ່ບໍ່? ມັນໝານຢູ່ບໍ່? ຄັນຖືກນີ້ກະເນົ່າແລ້ວ. ໂອ້ ມັນເປັນຕາ. ນີ້ ແຮວແຕ່ເຮົາມາເສີບຫວ່າງຫັ້ນ ພີ່ນ້ອງເອີຍ. ໂອ້ ລັນແລ້ວໄດ໋ຫຼັງນີ້ ສາຍເກຍຢູ່ພີ້ ລັນກໍໄມ່ຖືກ. ໄປເບິ່ງໃຫ້ເບິດຊະ. ມີລັນເດີຈ້າ. ໄປ ອອກນອກພຸ້ນບາດນີ້. ຫຼັງຈາກທີ່ເຮົາມົດປ່າມົດດົງເຫິງເຕີບ ກໍມີເຫັນສັດເຫັນສິ່ງພຸ້ນເລີຍພີ່ນ້ອງເອີຍ ມັນເປັນແນວເລີຍ. ອີກຢ່າງປ່າຕົວນີ້ມັນກະແມ່ນໄດ້ກົກໝາກໄມ້ນີ້ພີ່ນ້ອງເອີຍ ໄດ້ກົກໝາກໄມ້ສຸກບໍ່ ເລີຍບໍ່ ພໍໄດ້ຈອບກະເຫາະນີ້ ນີ້ ມີເຫັນເພິ່ນເລີຍ. ສຳລັບ EP ນີ້ກະໄດ້ແຕ້ມດຽວພີ່ນ້ອງເອີຍ ໄດ້ແຕ່ນົກຍາງຂາວມາກິນແລງ. ຮ້ອນກໍພໍຮ້ອນເຈົ້າເອີຍ ຂໍໂທດຂໍອະໄພກັບບົດພາບທີ່ມັນມີງາມ. ໂອເຄ ເຈີກັນ EP ໜ້າເຈົ້າ. EP ນີ້ກໍຈົບຄລິບພໍສ່ຳນີ້ພີ່ນ້ອງເອີຍ. ເອົາພາບມາຝາກມາຕ້ອນພີ່ນ້ອງເຮົາເບິ່ງ. ໂອເຄ ໂອເຄ.